ສະບາຍດີທຸກໆທ່ານ. ທ່ານຮູ້ບໍ່ວ່າປະເທດລາວເປັນປະເທດທີ່ຖືກຖິ້ມລະເບີດຫຼາຍທີ່ສຸດໃນໂລກ? ປະເທດລາວ, ດິນແດນທີ່ຫຼາຍຄົນຮູ້ຈັກໃນຖານະດິນແດນແຫ່ງດວງອາທິດຂຶ້ນ, ແຕ່ໃຕ້ຄວາມງາມຂອງທຳມະຊາດທີ່ເບິ່ງຄືວ່າຢຸດນິ່ງນີ້, ພື້ນດິນໄດ້ເຊື່ອງຄວາມຈິງອັນໜ້າສະເທືອນໂລກອັນໜຶ່ງໄວ້. ໃນໄລຍະສົງຄາມຫວຽດນາມ, ລາວໄດ້ກາຍເປັນສະໜາມຮົບທາງອາກາດທີ່ໃຫຍ່ທີ່ສຸດເທົ່າທີ່ເຄີຍມີມາ. ນີ້ຄືສົງຄາມລັບທີ່ບໍ່ເຄີຍມີການປະກາດຢ່າງເປັນທາງການ, ແຕ່ພົນລະເມືອງລາວຕ້ອງໄດ້ຜະເຊີນໜ້າກັບມັນທຸກວັນ. ສະຖິຕິທີ່ໜ້າອັດສະຈັນ, ຕະຫຼອດໄລຍະເວລາເກືອບ 10 ປີ, ສະຫະລັດອາເມລິກາໄດ້ຖິ້ມລະເບີດໃສ່ພື້ນດິນລາວຫຼາຍກວ່າ 270 ລ້ານລູກ, ປະລິມານລວມກວ່າ 2 ລ້ານໂຕນ. ນີ້ເທົ່າກັບການຖິ້ມລະເບີດທຸກ 8 ນາທີ ຕະຫຼອດ 24 ຊົ່ວໂມງ ເປັນເວລາເຖິງ 9 ປີ. ລາວຈຶ່ງຖືກບັນທຶກ